ໝາກອີ່ຫຍັງເກາະ? ໝາກທຸ່ມ. ຂ້ອຍໄປເມືອງຫຼວງ ຂ້ອຍເກັບກິນແຄມທາງ ໄດ້ສີເຫຼືອງ. ໝາກທຸ່ມ ແຊບໆ. ໄອ້ຄັນເຮົາຂີ່ໄກຊື່ກໍຄືຊິບໍ່ຮູ້ຈັກດອກອັນນີ້ ບໍ່ໄດ້ກິນ. ຊຽງຂວາງບໍ່ຮູ້. ຕົ້ນແປກ. ສະບາຍດີ ແລ້ວຊິພາມາເບິ່ງຟາມລ້ຽງງົວສາຍພັນແອງກັສເວີກິວ ຖືວ່າເປັນງົວໃຫຍ່ສາຍພັນຂອງອອສເຕຣເລຍເນາະ. ດຽວນີ້ເປັນຟາມໃຫຍ່ ຢູ່ຈຸດທີ່ນີ້ເປັນຟາມ ສວນຟາມໃຫຍ່ຢູ່ທີ່ຊຽງຂວາງນີ້. ຈັກລ້ຽງມ້າ ລ້ຽງແກະ ລ້ຽງໝູ ລ້ຽງເປັດ ຟາມ. ອັນນີ້ແມ່ນປ້ອນໃຫ້ຈີນສະບາຍນີ້ເພິ່ນ. ດຽວຊິໃຫ້ເບິ່ງເດີ. ນີ້ລ້ຽງແກະ ມີແກະ ໂຕແກະ ໂຕຫຍັງ. ຈຸດນີ້ແມ່ນເຮົາມີຕະຫຼາດຮອງຮັບເປັນທີ່ຮຽບຮ້ອຍແລ້ວ ກໍມີແຕ່ຊິລ້ຽງສັດຫຍັງໃສ່ ເພື່ອວ່າມັນຊິໄດ້ຕື່ມກັນຫຼາຍໆຫັ້ນນະ. ໂຕນີ້ແມ່ນເປັນຂອງອ້າຍເພິ່ນຢູ່ທີ່ຊຽງຂວາງ ມາຢາມຟາມເພິ່ນ. ຖືວ່າມີຄົບເບິດ ນັບຕັ້ງແຕ່ສັດນ້ຳຈົນຮອດສັດບົກ ຖືວ່າຄົບ. ມີສວນ ມີຟາມ ຈະເປັນ ອັນນ່າ ເປັນແຄມປິງພ້ອມ. ອະນາຄົດກຳລັງປູກຕົ້ນໄມ້ ຕົ້ນແປກຫຼາຍແທ້. ມາເບິ່ງສາຍພັນງົວ. ອັນນີ້ແມ່ນຈຸດໜຶ່ງຊື່ໆນະທ່ານຜູ້ຊົມ ຍັງຊິພາໄປເບິ່ງອີກຫຼາຍບ່ອນ. ອັນນີ້ຢາກໃຫ້ເບິ່ງວ່າຄັນ ອັນນ່າ ດຽວນີ້ຄືຮູ້ແຫຼະ ປະເທດຈີນເຂົາເຈົ້າຕ້ອງການງົວສາຍພັນດີໆ ເພິ່ນຮັບຊື້ຕັ້ງ 500,000 ໂຕນະ ຕໍ່ປີນະ. ເຮົາຄະແນນວ່າມີພື້ນທີ່ກວ້າງຂວາງແບບນີ້ມາເຮັດນີ້ ໂດຍສະເພາະແມ່ນຜູ້ຢູ່ທີ່ຢູ່ຕ່າງປະເທດທີ່ວ່າມີທຶນມີຮອນນີ້ ຢາກມາເຮັດທາງກະສິກຳ ປູກຝັງລ້ຽງສັດຈັ່ງຊີ້ ລອງເບິ່ງ ຂ້າພະເຈົ້າຊິພາເລາະເບິ່ງ. ໂອ້ ອ້າຍ ຊ່ຳນີ້ນີ້ຈັກປີແລ້ວກະນີ້? ນີ້ປະມານ ມັນຢູ່ນຳອ້າຍບໍ່ຮອດປີເນາະ ແຕ່ວ່າປະມານປີ 2 ປີ ປະມານເກືອບ 3 ນີ້ນະ ຕົວນີ້ ເກືອບ 3 ປີ 700 ໂລບາດນີ້. ໂອ້ ເຈົ້າຂອງຟາມເພິ່ນ. ສະແດງວ່າມັນນອນຢູ່ນີ້ເບິດເລີຍບໍ່ອ້າຍ? ໂອ້ ແຕ່ວ່າຕອນນີ້ມາເກືອຢູ່ນີ້ ມານີ້. ໂຕເຕັມໆມັນປະມານ 850 ໂລ ເພາະວ່າໂຕນີ້ເປັນໂຕຜູ້ບໍ່ໄດ້ຂອງ. 850 ໂລນີ້ ເຕັມ ແບບເຕັມສະປີດເລີຍແມ່ນບໍ່? ເຕັມບາເລີຍ. ແຕ່ວ່າໂຕເຮົາຕອນ ໂຕຕອນປະມານຕົ້ນເຮັດ. ແຕ່ວ່າອ້າຍ ອັນນັ້ນ ອ້າຍແບບວ່າ ອັນ ຢ່າເຂົາຮ້ອງວ່າຈັ່ງໃດ ອັນ ເກີດເອົາເອງເລີຍວ່າຢູ່ນີ້ນະ ຫຼືວ່າຊື້ເຂົາ? ຊື້ມາຈາກຟາມຍີ່ປຸ່ນ. ໂອ້ ຟາມຍີ່ປຸ່ນ. ເກີດຢູ່ນີ້ ນີ້ນ້ອຍນີ້ ນ້ອຍນີ້ເກີດຢູ່ນີ້ ເກີດຢູ່ນີ້ຫົກໂຕ ເຈັດໂຕ. ຕ້ອງໄດ້ສັກວັກຊີນໃຫ້ມັນແດ່ເນາະ ສັກກັນ. ຕົກນ້ຳຕາຍໂຕໜຶ່ງ. ໂອ້ຍ ອັນນີ້ແມ່ນສ່ວນໜຶ່ງຊື່ໆເນາະ ທີ່ຈິງທັງໝົດນີ້ຈັກໂຕອ້າຍ? 100 ປາຍຫວາ? ງົວອັນນີ້ນະ 200 ພຸ້ນແຫຼະ ເອົາລົງປາກຊ່ອງໄງ ແຕ່ຢູ່ນີ້ ອໍ ຢູ່ປະມານ 80 ໂຕ. 200 ປາຍ ລົງປາກຊ່ອງພາກໃຕ້ເຮົາພຸ້ນຫວາ? ແມ່ນລະ. ໂອ້ ຢູ່ພຸ້ນອ້າຍກໍມີຟາມອີກຫວາຫັ້ນ? ມີຟາມເຮັດໝູ. ເອີ ໝູແຫຼະ. ເຈົ້າ. ເຮັດຟາມ ເຈົ້າລົງພຸ້ນເລີຍນະ. ສະແດງວ່າຄັນເຮົາລ້ຽງຫຼາຍໂຕນີ້ສົ່ງໃຫ້ຈີນນີ້ສະບາຍບໍ່ອ້າຍ? ຈີນເຂົາຢາກການຢາກໄດ້ ເຂົາເອົາບໍ່ແບບນີ້? ໂອ້ ແຮງເອົາແຫຼະເນາະ ສາຍພັນອັນນີ້ນັ້ນ. ໂອ້ ຢ້ານແຕ່ບໍ່ມີງົວສົ່ງໃຫ້ເຂົາ ເນາະ. ເອົາເມືອລົດດຽວກໍໝົດແລ້ວນີ້ນະ. ກໍເອົາຂຶ້ນລົດໄຟແລ້ວແຫຼະນີ້ນະ. ເອີ ເອົາໃສ່ອັນ ຄອນເທນເນີດຽວກໍກ້ຽງ. ແມ່ນລະ. ໂອ້ ພຸ້ນຢູ່ດຸ່ມພຸ້ນອີກກໍມີ. ມັນໄປປ່າ ບໍ່ແມ່ນວ່າມີສ່ຳນີ້ເດ້ນີ້. ມັນຢູ່ປ່າຢູ່ຫຍັງ ມັນເລາະກິນຫຍ້າ. ຟາມອ້າຍຈັກເຮັກຕາທັງເບິດອ້າຍ? ຕົວນີ້ 25. 25 ເຮັກຕາ. ອອກຈາກອັນຕົວເມືອງຊຽງຂວາງມານີ້ກໍປະມານ 10 ກວ່າກິໂລເນາະ. 9 ກິໂລ. 9 ກິໂລ. ອ່າຮະ ອັນນີ້ນ້ອງກໍຫາກໍເຄີຍເຫັນເທື່ອດຽວນີ້ແຫຼະ ງົວອັນນີ້ນະ. ຍັງບໍ່ເຕັມຂວບໄດ໋ງົວນີ້ ຕົວຜູ້ນີ້. ຕົວອອສເຕຣເລຍອັນນີ້ອ້າຍ ຕ່າງຫາກອີກຫວາ? ອັນດຽວນີ້ແຫຼະ. ອັນນັ້ນເປັນແມ່ແອງກັສ ແມ່ແອງກັສ ແລ້ວເອົາຕົວວາກິວມາໃສ່. ຕົວນີ້ຈະເປັນແອງກັສວາກິວ. ມັນກິນກໍກິນຫຍ້າທຳມະດານີ້ເນາະ ນີ້. ອັນນີ້ດອກໄມ້ນີ້ ມາປູກແລ້ວມັນຫຍ້ຳໄວ້ເບິດ. ນີ້ມັນກໍກິນຢູ່ເດ້ນີ້. ກິນເບິດ. ອາຫານເຂົາອາດຈະມີອາຫານບົ່ມ ອາຫານບົ່ມ ມາເຈາະ ນີ້ອາຫານຂຸ້ນ. ຕົວນີ້ປະສົມໃຫ້ມັນກິນຫວາ? ປະສົມກັບຫຍ້າຫວາ? ຕົວນີ້ຂີ້ເບຍປະສົມກາກນ້ຳຕານ. ໂອ້ ສະເພາະເຂົາປະກາດຂາຍຂີ້ເບຍ. ເຂົາກໍຂົນມາເດືອນໜຶ່ງປະມານ 25 ໂຕນ. ໂອ້ ຂົນມາເອົາລົດ. ເບິ່ງເຂົາເຈົ້າສັກຢາງົວ. ໂອ້ ສະອອນເນາະ ເບິ່ງຕົວແກະ ຄືກັນ ອັນນ່າ ຄັນໝອກຕົກນີ້ກໍຄ້າຍໆຄືຕ່າງປະເທດຢູ່ ຫຍັງເກາະ ອັນ ຟິນແລນ ວ່າແມ່ນຫຍັງ ສະວິດເຊີແລນເນາະ. ທ່ານຜູ້ຊົມ ປ່ຽນບັນຍາກາດໜ້ອຍໜຶ່ງ ຢາກໃຫ້ມາເບິ່ງ ຢາກໃຫ້ເບິ່ງຟາມເບິ່ງຫຍັງນີ້ນະ ທີ່ວ່າດຽວນີ້ຂ້າພະເຈົ້າເອງກະ ແອດມິນເອງກະຮູ້ສຶກແບບວ່າ ໂອ້ຍ ຄັນມີເນື້ອທີ່ດິນແບບນີ້ນະ ຄືຢາກລອງເຮັດເດ້ເນາະ ແຕ່ວ່າຄືວ່າແຫຼະ ເຮົາບໍ່ມີທຶນຮອນ. ແຕ່ວ່າຊິພາມາເບິ່ງ ບາງເທື່ອຜູ້ມີເງິນມີຄຳຫຼາຍໆ ຄິດຢາກລອງເຮັດນະ. ເຮົາມີຕະຫຼາດຮອງຮັບແລ້ວເດ້. ນີ້ ເພິ່ນກໍໝາຍເປັນນຳເບີ ນຳເບີໄວ້. ທີ່ຈິງນີ້ຫຼາຍແລ້ວກໍງົວ ແຕ່ວ່າເພິ່ນປ່ອຍໃຫ້ມັນໄປເລາະກິນຕາມທຳມະຊາດ. ເຮໂລ ເຮີ້ຍ ມັນສັກວັກຊີນ. ເອົາ ສັກແລ້ວບາດນີ້ ສະບາຍດີ. ເອົາ ຄືວ່າເລືອດອອກເບິດ. ຈະຕອດ ເອົາ ຈະຕອດອອກ. ໂອ້ ຂີ້ກະຕອດຊື່ໆ ຕ້ອງດຶງອອກ ມັນກິນເລືອດມັນຫວາ? ອັນນັ້ນຫວາ ເຫັບຫວາ? ບໍ່ ກະຕອດນີ້ເຂົາເອີ້ນ ເຂົາເອີ້ນຫູກນະ. ສັກໂຕລະເຂັມປະ? ແມ່ນ ໂຕລະເຂັມ ແຕ່ວ່າອາທິດໜຶ່ງສັກເຂັມ. ໂອ້ ອາທິດລະເຂັມພຸ້ນນະນີ້. ແມ່ນ. ໂອ້ ປ້ອງກັນພະຍາດເນາະ ບັດ ເພາະວ່າໂຕຫູດໂດຍສະເພາະນີ້. ອັນນີ້ແມ່ນສະເພາະ ທິດລະເຂັມ. ແຈ້ງວ່າອັນສັກເກືອບເບິດແລ້ວບາດນີ້ ຍັງຫຼາຍບໍ່? ເອົາ ອັນນີ້ແຕ່ພວກນີ້ ມີແຕ່ພວກຢູ່ໃນຄອກນີ້ ມັນແທ້ກໍບໍ່ເປັນ. ອໍ ໂອ້ ໂຕໃດມັນເປັນຕຸ່ມເປັນຂີ້ກະຕອດໄດ້ສັກຊິຫວາ? ແມ່ນ. ເຂົ້າໃຈລະ ເຂົ້າໃຈລະ ຄິດວ່າໄດ້ສັກທຸກໂຕ. ເດ້ໆໆ ມັນເປັນໂຕຂີ້ກະຕອດແມ່ນແທ້ ສັກ. ເພິ່ນສັກ ຕົວໃດທີ່ມັນເປັນຂີ້ກະຕອດນະ ເພິ່ນໃຫ້ສັກ. ພະຍາດຕາມລະດູການ ຢູ່ນີ້ອີກ ມີ 200 ກວ່າໂຕ ສົ່ງໄປປາກຊ່ອງ. າກເຊພຸ້ນແດ່ ແຕ່ວ່າສ່ວນທີ່ເຫຼືອຢູ່ນີ້ກໍຍັງປະມານ 100 ປາຍເພິ່ນວ່າ. ແມ່ນເບິດແຫຼະຢູ່ນັ້ນ. ຈຳພວກໃດທີ່ຢູ່ໃນຄອກໂຕນີ້ແມ່ນຍັງ ແມ່ນວ່າກຽມລໍຖ້າສັກວັກຊີນ ລໍຖ້າສັກວັກຊີນ. ສະເພາະໂຕໃດມີຂີ້ກະຕອດວ່າຊັ້ນຊະ ເພິ່ນກະຕ້ອງເອົາສັກວັກຊີນກ່ອນ ສັກແລ້ວຈັ່ງຄ່ອຍໃຫ້ມັນໄປຫາກິນຕາມທຳມະຊາດ. ທຳມະຊາດນີ້ກະແມ່ນເພິ່ນລ້ອມຮົ້ວໄວ້ເດ້ ບໍ່ແມ່ນວ່າຫາວໄດ້ຫາວອອກໄປເດ້ ບໍ່ແມ່ນ. ເພິ່ນເຮັດເປັນຮົ້ວກຳແພງ ເປັນຮົ້ວລ້ອມມ້ຽນບໍ່ໃຫ້ສັດອອກ ມັນເປັນຟາມຂອງເພິ່ນເດ້. ອັນນີ້ບໍ່ອ້າຍ ຫຍ້າລູຊີນະ? ແມ່ນ ລູຊີ ແມ່ນເບິດບໍ່ນີ້? ລູຊີນີ້ແມ່ນເບິດ. ອັນນີ້ແມ່ນຫຍ້າສຳລັບງົວເມື່ອກີ້ນີ້ ຫຍ້າລູຊີ. ອັນນີ້ກໍປູກເອົາໄດ້ ບໍ່ແມ່ນຫາວໄດ້ຫາວເກີດໜ້ອຍເນາະ. ແມ່ນ ປູກວ່າ ປູກເອົາເບິດ. ຢູ່ຈຸດ ໂອ້ຍ ຢູ່ຈຸດນີ້ແຫຼະ ເພິ່ນຊິເຮັດເປັນແຄມປິງນະ ຖ້າວ່າ ກາງເຕັນຢູ່ລຸ່ມ ເດ້ ໜ້ານ້ຳພຸ້ນ. ງາມເດ້ນີ້ ອັນ ງາມ ງາມ ງາມເດ້. ດອກຊາກຸລະຢູ່ພຸ້ນ ລຽບແຄມທາງພຸ້ນ ດອກຊາກຸລະ. ເດ້ ອັນນົກຕຸເດ້ນີ້ ມາຢືນຢູ່ນີ້ ຖ່າຍຮູບງາມຢູ່ນີ້ ໄປແມ ໄປ ຍ່າງໄປພຸ້ນ. ນີ້ ຖ້າຢືນຢູ່ບ່ອນແດງໆ ນີ້ ວິວລົງໄປ. ນີ້ ເຮັດຈັ່ງຊີ້ ມັນເຫັນຈັ່ງຊີ້ລະງາມ. ບໍ່ ພີ້ນະ ມາຢູ່ພີ້ຈຶ່ງງາມ. ໃຫ້ມັນເຫັນໜ້າຄັນໄດພຸ້ນເດ້. ພີ້ນະ ແມ່ນມາຍ່າງບໍ່ຕຸພີ້ນະ ພີ້ ລົງນີ້ເດ້. ບາດມັນໃຫຍ່ຂຶ້ນແທ້ນີ້ ສູງກວ່ານີ້ຫຍ້ານີ້ເນາະ. ໂອ້ ສູງ. ເກັບກ່ຽວ ຈຸດສູງມັນ. ຍ່າງອີກ ຕຸພຸ້ນ ຍ່າງໄປພຸ້ນຕຸ ຍ່າງໄປສຸດພຸ້ນ. ເດ້ ບ່ອນແດງໆ ນີ້ນະ ມັນຈຶ່ງເຫັນຕຸເປັນເຄິກເຫັນນ້ຳແນ່ ເຫັນບໍ່? ນີ້ ມັນກໍບໍ່ໄດ້ຕ່ຳເດ້ ນີ້ ເຫັນບໍ່? ນີ້ ມັນເກືອບແມັດໜຶ່ງແຫຼະ. ເຈົ້າ ເຈົ້າຂອງຟາມເພິ່ນ ແຕ່ວ່າກໍຢູ່ວຽງເພິ່ນລະ ອາທິດ ເດືອນໜຶ່ງບິນມາສອງສາມເທື່ອ ມາເບິ່ງ ດອກທານຕາເວັນຕາຍເບິດຫັ້ນເນາະ. ເອົາໃຫ້ງົວກິນແດ່ ງົວກິນເນາະ ງົວມາກິນເດີ. ໂອ້ ເຮັດເປັນແຄມປິງ ຖືກຍາມໜາວນີ້ ອາກາດຄ້າຍໆ ຄືສະວິດເຊີແລນນັ້ນແຫຼະ. ຂອງເຮົາມີພູເນາະ ມີພູ ມີໝອກ ແຕ່ວ່າຕອນນີ້ມັນບໍ່ໝອກແລ້ວ ເຮົາຢູ່ ຕອນນີ້ເວລາກໍປະມານຕອນທ່ຽງ ທ່ານຜູ້ຊົມ ປະມານ 1 ໂມງ 1 ໂມງເຄິ່ງ ໜ້າຄັນໄດ. ອັນນີ້ກໍເປັນຫຍ້າລູຊີເບິດ. ເອົາຜັກປູກກໍໄດ້ຕົວະນີ້ເນາະ. ໄດ້ ໄດ້ ເຮັດກິນ ເອົາອັນຮອງເຕ້ ຜັກກາດຮອງເຕ້ໃສ່ກໍໄດ້ ຜັກບົວໃສ່ກໍໄດ້. ດິນມັນງາມໆ ນາຍ ຟື້ນຂຶ້ນມາເບິດນີ້. ບັດນີ້ຟື້ນຂຶ້ນມາເບິດ ບັດນີ້. ເບິ່ງອັນນີ້ຄືໄດ້ລຸ່ມດິນດຳເດ້. ແມ່ນບໍ່? ແຕ່ມັນຄືເບິ່ງຫຍ້າລູຊີມັນຊິງາມປານນີ້. ມື້ໃດອ້າຍອັນກັບຊັ້ນນະນີ້? ດາວກະຈາຍ. ວິທີຖ່າຍອັນລົງຕິກຕັອກ ຜູ້ສາວເຂົາຊິແບບນີ້ ວິທີຖ່າຍ. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. Everything I do, so instinctive and so passionate. Every word I move, so descriptive, like an adjective. I got a vendetta against people who patented being negative when you should be getting after it. I got facts over facts over tracks, this and that. Spitting slow, spitting fast. I could roast, I could gas. Think I'm okay at last, but I don't know if that can erase all the past and the pettiness. A reflection of the emptiness. Hilarious, you think you're worth my time, you're delirious. Mysterious, because you hide behind a fake exterior. Inferior, you know I'll always be a bit superior. Get off of me, this ain't no humble brag. I want you to hear words, you can say them back. I want you to feel free from the chains at last, and to believe in what you got, it was built to last, yeah. Now that I've been put through hell, I never got anyone's help. I had to do it all myself. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. You're gonna learn the consequence of being incompetent. Mental health is confidence, dreams and some modestness. I'm not here to save the day, that's for you to take away. I could play a million mind games, but instead I say something not illogical, something that is topical. Rub it on and watch it go, make yourself unstoppable. Dreams are irresponsible, but they're always possible. If you just believe, you could be so remarkable. Thoughts in my head, a collage and they spread. I'll be great one day, going off of my meds. No, I'm not giving up, no, I'm not giving in. I will make it to the top, taking off in the wind. I gotta make it, I'm saving every day to taste it. I'm patient, but my mind, it can hardly take it. I'm chasing a dream that I've had for several ages, a vacant modern kingdom for the taking. Now that I've been put through hell, I never got anyone's help. I had to do it all myself. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no, I don't take shit. I got no love for ແນະນຳສ່ວນຕົວກໍຊິເຮັດເປັນຄລິບຕົວນີ້ໃຫ້ທ່ານຜູ້ຊົມເບິ່ງນີ້ ເພາະວ່າຄືເວົ້າແຫຼະ ດຽວນີ້ແມ່ນໃຜທີ່ວ່າເຮັດຟາມນີ້ ໂອ້ ຄ່ອນຂ້າງແບບວ່າເຫັນຜົນກຳໄລງາມຢູ່ເດ້. ເພາະວ່າຫຍັງ? ເພາະວ່າເຮົາມີອັນນັ້ນ ຫຍັງກໍ ເຮົາມີອັນຕະຫຼາດຮອງຮັບຫັ້ນນະ. ຄະແນນວ່າແບບວ່າເຮົາມີທຶນເຮັດເນາະ ແລ້ວກະມີທຶນເຮັດ ແລ້ວກະລ້ຽງໃຫ້ມັນຫຼາຍໆຂຶ້ນ ເພື່ອຕອບສະໜອງຕາມຄວາມຕ້ອງການຂອງທ້ອງຕະຫຼາດ. ໂດຍສະເພາະກໍຄືເຮົາເວົ້ານີ້ແຫຼະ ກໍຄື ສປ ຈີນນີ້ແມ່ນເພິ່ນຮັບຊື້ງົວຕັ້ງ 500,000 ໂຕເດ້. ແຕ່ວ່າໂຕເປັນງົວຂອງປະເທດລາວແທ້ໆເດ້ ເປັນງົວທີ່ໄດ້ຄຸນນະພາບ ແບບວ່າຄຸນນະພາບເທົ່າໃດ ເຂົາເຈົ້າແຮ່ງມັກເອົາຈັ່ງຊີ້ຊະ. ເພາະວ່າເພິ່ນໃຫ້ໂກຕ້າປະເທດລາວເດ້ ເພິ່ນກໍເລີຍເອົາແຕ່ງົວທີ່ຢູ່ໃນປະເທດລາວ ປະມານນັ້ນແຫຼະ. ດຽວນີ້ກໍຄືໄດ້ຍິນຂ່າວວ່າທາງອັນປະເທດຫຍັງ ປະເທດອີຕາລີບໍ ບໍ່ແນ່ໃຈທ່ານຜູ້ຊົມ ບຣາຊິວ ບຣາຊິວ ມີຄວາມສົນໃຈທີ່ວ່າອັນນັ້ນ ຊິເຂົ້າມາເຮັດທຸລະກິດຟາມນີ້ແຫຼະ. ເຈົ້າ ຈັ່ງໃດກໍໃຫ້ທ່ານຜູ້ຊົມໄດ້ເບິ່ງເດີ ກໍບໍ່ມີຫຍັງຫຼາຍ ມາເກັບມາຝາກມາຕ້ອນ. ຕັ້ງໃຈຢາກມາເບິ່ງຟາມແທ້ໆເດ້ ມັນ ໜຶ່ງມັນງາມ ສອງມັນເປັນແນວລັກສະນະເບິ່ງ ມຸມມອງເຮົາເບິ່ງນີ້ມັນກວ້າງຄັກ. ຄັນເຮົາມີທຶນ ຜູ້ຂ້າຖືກເລກ ຖືກເລກຫຼາຍໆ ຈັ່ງຊີ້ກໍຊິເປັນລ້ຽງຈັກຫ້າໂຕ 10 ໂຕ. ເອົາລະ ເອົາ ຂອບໃຈຫຼາຍໆ ແລ້ວເຈີກັນໃໝ່ໃນຄລິບຕໍ່ໄປທ່ານຜູ້ຊົມ. ສະບາຍດີ. ຂອບໃຈທີ່ທ່ານຕິດຕາມຮັບຊົມ, ຂອບໃຈທີ່ທ່ານກົດ Subscribe YouTube, ຂອບໃຈທີ່ທ່ານກົດຕິດຕາມ Facebook Page ກີນ້ອຍ Channel.